ບໍລິຫານບ້ານຄຳ ນຳບັນດາທ່ານດາແຂກທັງຫຼາຍ ບໍ່ວ່າຈະເປັນນັກຕີກັບພີ່ນ້ອງເນາະ ໄອ້ຈີນໄປທາງນີ້ ຢ້ານມັນມີບັນຫາເກີດຂຶ້ນ ເພາະວ່າເພິ່ນໄດ້ກວດກາເບິ່ງບັ້ງໄຟໃຜມີຊື່ມີສຽງ ມັນມີຜູ້ຈິງຜູ້ຂ້າໄປປູ້ນ ເພື່ອເບິ່ງໄປ ບໍ່ມີຊື່ ບັ້ງໄຟປອມ ກໍເລີຍມີບັນຫາ ກ່ຽວໄປກ່ຽວມາ ກໍເລີຍມີບັນຫາເກີດຂຶ້ນ ກໍມີຄົນເຈັບ. ສະນັ້ນ ປ້ອງກັນເຮົາກໍຄືໄວ້ເນາະ ຢ່າມີບັນຫາຈັ່ງຊັ້ນຈັ່ງຊີ້. ຖ້າຜູ້ໃດມີຊື່ ຜູ້ໃດບໍ່ມີຊື່ ຂໍອະນຸຍາດສະກ່ອນ ກໍມີການກວດກາສະກ່ອນນະພີ່ນ້ອງເນາະ. ເອົາ ໄປຕາມກັນເລີຍ ເຈົ້າຂອງບ້ານກໍແລ້ວແຕ່ເນາະ ພີ່ນ້ອງເນາະ ແລ້ວແຕ່ອະນຸກຳມະການ ຄວາມສາມາດຂອງໃຜໄດ້ ໂດຍ. ຮັລໂຫຼ ໂອ້ ອັນນີ້ເປັນວາສະໜາດວງຊະຕາຂອງເພິ່ນນະ ຂອບໃຈ ຂອບໃຈ. ອັນນີ້ຂໍປະກາດເດີ ຖ້າຜູ້ໃດເກັບຕັ້ງໄດ້ຂອງທ່ານ ທ່ານສະໜິດ ເພິ່ນໃຫ້ 500 ບາດ ເກັບຄືນມາໃຫ້ເພິ່ນ ກະບັງຂອງເພິ່ນ ເພິ່ນໄປຄລີນິກ ໂດຍ ເກັບມາສົ່ງ ເພິ່ນບໍ່ສົ່ງໃຫ້ 5000 5000 ກີບບໍ່? ຮະ? ບັ້ງນີ້ 500,000 ກີບ ຖ້າເກັບບັ້ງຄືນ ແມ່ນບໍ່? ຂໍສອງບັ້ງເດີ ເພິ່ນເອົາ 500 ເພິ່ນເອົາ 500,000 ໂດຍ. ຖ້າຜູ້ໃດເກັບໄດ້ສອງບັ້ງ ບັ້ງໜຶ່ງ 500,000 ກັບຄືນມາ ບັ້ງທີສອງຍ່າງໄປ 500 ບາດ ເປັນຈຳນວນເງິນ 300,000 ກວ່າເນາະ. ຜູ້ໃດເກັບໄດ້ ກະລຸນາມາທາງການປົກຄອງເພິ່ນກໍໄດ້ເນາະ ເພາະຂ້າແຈ້ງຊື່ໃຫ້ເພິ່ນ ເພິ່ນຂໍບັ້ງຄືນ ບັ້ງໜຶ່ງ 500,000 ບັ້ງໜຶ່ງ 500 ບາດ. ເອົາ ຂໍສະເໜີບັນດາທ່ານ